ອ້ໂຫ ທຸກຄົນ, ນາຍົກລັດຖະມົນຕີປະເທດໄທ ທ່ານອະນຸທິນ ເພິ່ນໄດ້ໃຫ້ສຳພາດ, ເພິ່ນບອກວ່າຫ້າມສົ່ງນ້ຳມັນອອກໄປຕ່າງປະເທດ ຍົກເວັ້ນ ສປປ ລາວ ຊຶ່ງເປັນບ້ານພີ່ເມືອງນ້ອງຂອງພວກເຮົາ. ໂອ້ໂຫ ທຸກຄົນ, ສາວເກດແກ້ວຟັງແບບນີ້ແລ້ວ ທຸກຄົນ ຮູ້ສຶກມັນຊຶ້ງໃຈ ກິນໃຈອີ່ຫຼີ. ກ່ອນອື່ນ ສາວເກດແກ້ວກໍຕ້ອງກາບຂອບຄຸນຫຼາຍໆທ່ານນາຍົກອະນຸທິນ ນາຍົກຂອງປະເທດໄທ ທີ່ເພິ່ນເຫັນປະເທດລາວເປັນບ້ານພີ່ເມືອງນ້ອງ ແລະກໍມີນ້ຳໃຈຊ່ວຍເຫຼືອປະເທດລາວເຮົາມາຕະຫຼອດ, ຊຶ່ງປະເທດໄທກໍມີນ້ຳມັນທີ່ຈຳກັດເນາະທຸກຄົນ, ແຕ່ເພິ່ນກໍຍັງຊ່ວຍປະເທດລາວ, ຊ່ວຍບ້ານເຮົາ, ຊ່ວຍປະເທດລາວເຮົາ. ໂອ້ໂຫ ນີ້ຖືວ່າເປັນເລື່ອງທີ່ດີ. ກາບຂອບຄຸນຄົນໄທອີກຄັ້ງເນາະທຸກຄົນ. ທຸກຄົນຄິດເຫັນແນວໃດ ຄອມເມັນໄດ້ເນາະທຸກຄົນເນາະ. ນີ້ແຫຼະບ້ານພີ່ເມືອງນ້ອງເນາະ ປະເທດລາວ ນອກຈາກຄວາມເປັນບ້ານພີ່ເມືອງນ້ອງ ເຮົາກໍຕ້ອງຮັກສາ ກໍຕ້ອງ ໂອ້ໂຫ ທຸກຄົນ ເປັນຈັ່ງໃດທຸກຄົນເນາະ, ຄືແບບເປັນຄຳທີ່ແບບຊາບຊຶ້ງແຮງທຸກຄົນເນາະ, ທັງໆທີ່ເຂົາ ປະເທດໄທທຸກຄົນບໍ່ ກະຂາດແຄນນ້ຳມັນຢູ່ແລ້ວຫັ້ນນະທຸກຄົນເນາະ, ແຕ່ກໍແບບຍັງຈະສົ່ງໃຫ້ກັບປະເທດລາວເຮົາເນາະທຸກຄົນ. ກໍຕ້ອງກາບຂອບຄຸນຄົນໄທທຸກຄົນຫຼາຍໆທຸກຄົນ ທີ່ວ່າຍັງຈະສົ່ງນ້ຳມັນເນາະທຸກຄົນ, ທີ່ວ່າປະເທດອື່ນ ຕ່າງປະເທດອີ່ຫຍັງຈະບໍ່ສົ່ງນ້ຳມັນອີກແລ້ວເນາະທຸກຄົນ, ແຕ່ຍົກເວັ້ນປະເທດລາວ ຫຼືວ່າ ສປປ ລາວທຸກຄົນ. ນາຍົກອະນຸທິນເພິ່ນໄດ້ບອກຈັ່ງຊັ້ນເນາະທຸກຄົນ, ກໍເລີຍສາວເກດແກ້ວກໍຕ້ອງກາບຂອບຄຸນຄົນໄທທຸກຄົນ ຫຼືວ່ານາຍົກໄທເນາະ ທີ່ວ່າຍັງຮັກປະເທດລາວເປັນບ້ານພີ່ເມືອງນ້ອງເນາະທຸກຄົນເນາະ. ຊຶ່ງສາວເກດແກ້ວໄດ້ເຫັນນີ້ກໍຄືແບບຊາບຊຶ້ງນະທຸກຄົນເນາະ, ຫຼັງຈາກທີ່ວ່າຂາດແຄນນ້ຳມັນທຸກຄົນ, ທັງໆທີ່ປະເທດໄທເຮົາກໍຂາດຢູ່ແລ້ວທຸກຄົນ, ແຕ່ກໍຍັງຈະສົ່ງອອກໃຫ້ລາວເຮົາ ແບບແບ່ງປັນກັນໃຊ້ເນາະທຸກຄົນເນາະ, ຜູ້ລະເລັກຜູ້ລະນ້ອຍຫັ້ນນະທຸກຄົນເນາະ. ກໍເລີຍຕອນນີ້ ເຖິງວ່ານ້ຳມັນ ຄ່ານ້ຳມັນກໍຈະເພີ່ມຂຶ້ນ, ແຕ່ກໍແບບທຸກຄົນເຮົາ ທຸກມື້ນີ້ທຸກຄົນເຮົາກໍຕ້ອງໄດ້ໃຊ້ນ້ຳມັນທຸກຄົນເນາະ. ກະແບບສາວເກດແກ້ວກໍເຫັນແລ້ວທຸກຄົນ ກໍຮູ້ສຶກແບບນ້ຳຕາຈະຊຶມເນາະທຸກຄົນເນາະ, ທີ່ວ່າຄົນໄທເຂົາກໍຍັງມອງແບບຄົນລາວເຮົາເປັນບ້ານພີ່ເມືອງນ້ອງຕະຫຼອດເວລາເນາະທຸກຄົນ. ບໍ່ວ່າແຕ່ຄົນລາວເຮົາຈະເຈີວິກິດຫຍັງກະຢ່າທຸກຄົນ, ພີ່ນ້ອງຝັ່ງໄທເນາະທຸກຄົນ ຈະຍື່ນມືມາຊ່ວຍຄົນລາວເຮົາຕະຫຼອດນະທຸກຄົນ. ສາວເກດແກ້ວກໍຕ້ອງຂອບຄຸນອີກຄັ້ງເນາະທຸກຄົນເນາະ. ນີ້ແຫຼະທຸກຄົນ ຄືແບບມິດຕະພາບລະຫວ່າງລາວໄທທຸກຄົນ ແບບນີ້ທຸກຄົນ, ແລ້ວກໍຂໍໃຫ້ຮັກກັນແບບນີ້ຕະຫຼອດໄປ, ກໍຢ່າງທີ່ສາວເກດແກ້ວໄດ້ເວົ້າໄປເນາະທຸກຄົນເນາະ, ຄືແບບຮັກອີ່ຫຼີທຸກຄົນ. ປະເທດໄທນີ້ເປັນປະເທດທີ່ວ່າມັກຊ່ວຍເຫຼືອທຸກຄົນ, ຊອບຊ່ວຍເຫຼືອເນາະທຸກຄົນ ທີ່ວ່າຄົນຕົກທຸກໄດ້ຍາກ. ຢ່າງເຊັ່ນກໍຈະເປັນປະເທດລາວເຮົານີ້ແຫຼະທຸກຄົນ ທີ່ວ່າມີແຕ່ຄົນໄທທີ່ວ່າມາຍື່ນມືຊ່ວຍຕະຫຼອດເນາະທຸກຄົນເນາະ. ຊຶ່ງຕອນນີ້ກໍຢ່າງເຊັ່ນກໍນ້ຳມັນກໍຂາດແຄນນັ້ນແຫຼະທຸກຄົນ, ແຕ່ຢ່າງທີ່ວ່າເນາະທຸກຄົນ ກໍຊຶ້ງໃຈແຮງທຸກຄົນ, ຫຼາຍໆປະເທດກໍຍັງຂາດແຄນນ້ຳມັນເນາະທຸກຄົນເນາະ, ແຕ່ຊຶ້ງໃຈໃນນ້ຳໃຈຂອງຄົນໄທ ເປັນຄົນດີ ມີນ້ຳໃຈ ນິໄສດີເນາະທຸກຄົນເນາະ. ສາວເກດແກ້ວເຫັນວິດີໂອນັ້ນ ປາດ ທຸກຄົນ ຕັ້ງແຕ່ມື້ນັ້ນແລ້ວທຸກຄົນເນາະ. ພີ່ໆ FC ເດ້ເນາະ ມີຄວາມຄິດເຫັນຈັ່ງໃດກັບຄລິບວິດີໂອນີ້ ທຸກຄົນກໍສາມາດຄອມເມັນບອກສາວເກດແກ້ວໄດ້ ທຸກຄົນມາໂອ້ມາລົມນຳກັນໄດ້ເນາະ. ທີ່ເຫັນຂ່າວຫຼາຍໆຂ່າວ ກັບບາງຈຸດບາງແຫ່ງກໍນ້ຳມັນຂາດແຄນເນາະທຸກຄົນເນາະ, ບາງປ້ຳກໍໄດ້ປິດຫັ້ນນະທຸກຄົນ, ບາງປ້ຳກໍຍັງມີອີກເນາະທຸກຄົນເນາະ. ກໍມີຫຼາຍຈຸດຫຼາຍແຫ່ງທຸກຄົນ ທີ່ວ່ານ້ຳມັນຍັງມາບໍ່ຮອດ ຍັງມາບໍ່ເຖິງຈັ່ງຊີ້ເນາະທຸກຄົນ. ຄືແບບມັນຊຶ້ງໃຈແຮງທຸກຄົນ, ຟັງແລ້ວຮູ້ສຶກເຕັມອົກເຕັມໃຈຫັ້ນນະທຸກຄົນເນາະ, ກໍເລີຍແບບເກີນຄຳບັນລະຍາຍທີ່ໄທມອບໃຫ້ກັບລາວເນາະທຸກຄົນເນາະ. ພີ່ນ້ອງກັນ ຂໍໃຫ້ຮັກກັນແບບນີ້ຕະຫຼອດໄປດ້ວຍນະຄະທຸກຄົນ. ເອົາລະເນາະທຸກຄົນ, ຄລິບວິດີໂອນີ້ນ້ອງສາວເກດແກ້ວກໍຈະໄດ້ຂໍຕົວລາໄປກ່ອນເນາະທຸກຄົນເນາະ. ຖ້າພີ່ໆ FC ມີຄວາມຄິດເຫັນຈັ່ງໃດກໍສາມາດມາຄອມເມັນມາໂອ້ລົມກັນໄດ້ທຸກຄົນ, ແລ້ວກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ສາວເກດແກ້ວດ້ວຍ. ຂອບຄຸນອີກຄັ້ງຄ່ະ.